ດູບັນຍາກາດ ບໍ່ມີຄົນແລ້ວພີ່ນ້ອງເອີຍ. ຄົນຖືວ່າໄດ້ຖອນໝົດແລ້ວ. ບໍ່ຄືແຕ່ກ່ອນ ແຕ່ກ່ອນລະແມ່ນຄົນຫຼາຍເຕັມເລີຍ ແຕ່ວ່າດຽວນີ້ບໍ່ມີຄົນຈັກຄົນແລ້ວ. ຖືວ່າເຂົາໄດ້ຖອນອອກມື້ວານນີ້ໝົດແລ້ວ. ບໍ່ວ່າຈະເປັນທີມກູ້ໄພລາວກໍໄດ້ຖອນອອກແລ້ວ. ປະຊາຊົນກໍບໍ່ມີຈັກຄົນແລ້ວ. ອັນນີ້ລະແມ່ນໜ້າປາກຖ້ຳເນາະ ບ່ອນທີ່ວ່າຍັງມີຄົນສອງຄົນຕິດຢູ່. ນີ້ລະແມ່ນບ່ອນຮູເຂົາເນາະ ຮູທີ່ວ່າຄົນເຈັດຄົນລົງເຂົ້າໄປ ແຕ່ວ່າຍັງສອງຄົນຍັງບໍ່ທັນໄດ້ອອກມາ.